ຊື່ສາວຫຍັງນີ້ນະ? ຊື່ສາວຫຍັງ? ສາວຫຍັງ? ສາວມຸກ ພີ່ນ້ອງ. ໂສດເດີ ໂສດບໍ່? ຍາມແລງເພິ່ນກະເຮັດຢູ່ເຮັດກິນເນາະ ພີ່ນ້ອງເນາະ ຕາມວິຖີຊົນນະບົດບ້ານເຮົາ ທຳມາຫາກິນ. ຈຸເພິ່ນມັນຍົກມັນນີ້ໄດ໋. ເອົາມາຂາຍມັນ. ຖ້າບໍ່ຕິດໜີ້ເພິ່ນບໍ່ໄດ້ມາຍົກດອກ. ຕິດໜີ້ບໍ່? ນະ ກັນຈະໄດ້ເລີຍ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີພີ່ນ້ອງ. ມື້ນີ້ກະບ່າວພອນໄຊຢູ່ທີ່ບ້ານສົມໂຮງເນາະ ເມືອງອາດສະພອນ ແຂວງສະຫວັນນະເຂດ ພີ່ນ້ອງ. ເຊິ່ງບ້ານນີ້ກະເປັນບ້ານຂອງບ່າວພອນໄຊເອງເນາະ. ບ່າວພອນໄຊກະຊິອອກມາຖ່າຍບັນຍາກາດຍາມແລງບ້ານຂອງບ່າວພອນໄຊໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ຕາມຊົນນະບົດວິຖີຊີວິດຂອງບ້ານເຮົາ. ສ່ວນຫຼາຍດຽວນີ້ເຂົາກະຢາກໄປໄຮ່ໄປນາເນາະ ພີ່ນ້ອງເນາະ ໄປຮົ້ວໄປສວນ ໄປກົ້ນເພິ່ນຕົນສ່ວນຫຼາຍນະ ພີ່ນ້ອງເອີຍ. ຕອນນີ້ກະເຂົາກຳລັງເລີ່ມມາ ແຕ່ກະຍັງບໍ່ທັນມາຫຼາຍເນາະ. ສ່ວນຫຼາຍຫາຄົນຢູ່ເຮືອນນີ້ບໍ່ມີນະ ພີ່ນ້ອງ. ຢູ່ບ້ານເຮົາຫາຄົນຢູ່ເຮືອນບໍ່ມີ ສ່ວນໜ້ອຍມີກະມີແຕ່ຜູ້ເຖົ້າຜູ້ຫຍັງເນາະ ແລ້ວກະເດັກນ້ອຍສ່ວນຫຼາຍ. ຄົນທີ່ເຮັດວຽກເຮັດງານໄດ້ກະສ່ວນຫຼາຍກະໄປກົ້ນມັນ ພີ່ນ້ອງເອີຍ ສ່ວນຫຼາຍ. ບັນຍາກາດຍາມແລງ ພີ່ນ້ອງເອີຍ ຫຼາຍຄົນກະເລີ່ມມາແຕ່ໄຮ່ແຕ່ນາເນາະ ມາແຕ່ຮົ້ວແຕ່ສວນ. ບັນຍາກາດຕາມຊົນນະບົດ ພີ່ນ້ອງ ຂີ້ຝຸ່ນທັງເບິດ. ມາແຕ່ໄຮ່ແຕ່ນາ ພີ່ນ້ອງເອີຍ ມາແຕ່ສວນມັນເນາະ ສ່ວນຫຼາຍກະໄປສວນມັນຊຸມື້ນີ້ໄປ. ທາງລົດໄຖລຸມໆໄປ. ຢູ່ໃນບ້ານນີ້ກະຊິມີຫຼາຍຮ້ານເນາະ ພີ່ນ້ອງເນາະ ຫຼາຍຮ້ານນະ ຢູ່ໃນບ້ານນີ້ ຮ້ານຂາຍເຄື່ອງຍ່ອຍນະ ຮ້ານນີ້ ແລ້ວກະຮ້ານນັ້ນ ພີ່ນ້ອງ ຮ້ານນັ້ນ ແລ້ວກະຮ້ານພຸ້ນ ຮ້ານຢູ່ໃນພຸ້ນ ຮ້ານຫັ້ນ ຮ້ານຫັ້ນ ສີ່ຮ້ານພຸ້ນເດ້ ພີ່ນ້ອງ ຮ້ານຂາຍເຄື່ອງ. ເພິ່ນຂາຍຂອງກິນນຳໄດ໋ນີ້ ຂາຍຫຍັງນີ້ນະ ໄຂ່ບໍ? ເທົ່າໃດໄຂ່ນີ້ນະ? ເທົ່າໃດໄຂ່ນີ້? 10 ບໍ? ອໍ ອັນນີ້ມີລູກຊີ້ນ ແລ້ວກະມີໄຂ່ນຳ 10 ພັນ 10 ພັນກີບ. ມາ ເອົາ ຊິມກິນແລງ. ມີຜູ້ສາວເດ້ຢູ່ບ້ານເຮົາກະນີ້ ຂາຍຂອງກິນ ໄວ້ນີ້ແຫຼະ. ຊື່ສາວຫຍັງນີ້ນະ? ຊື່ສາວຫຍັງ? ສາວຫຍັງ? ສາວມຸກ ພີ່ນ້ອງ. ໂສດເດີ ໂສດບໍ່? ເດ້ ແມ່ເຖົ້າກະຢູ່ໃນ ພີ່ນ້ອງເອີຍ ໂອ້ຍ ໂອ້ຍຢູ່. ຜູ້ໃດຢາກຈອງເປັນລູກເຂີຍ ຕິດຕໍ່ມາເດີ. ນາພີ່ນ້ອງ ມາແຕ່ສວນມັນພີ່ນ້ອງເອີຍ ມາຂາຍມັນເນາະ ເຂົາມາຂາຍມັນຢູ່ຈຸດນີ້ພີ່ນ້ອງ ໃນຮ້ານນີ້ເພິ່ນຮັບຊື້ມັນ. ນີ້ເພິ່ນມາຂາຍມັນຢູ່ຮ້ານນີ້ ຮ້ານນີ້ເພິ່ນຊື້ມັນ ຮັບຊື້ມັນແຫ້ງພີ່ນ້ອງ. ກິນຫຍັງນີ້ສາວມຸກ? ກິນສົ້ມ. ພີ່ນ້ອງ ເອີ້ນພີ່ນ້ອງເພິ່ນມາກິນນຳໄດ້ແມ. ແຈ່ວປາແດກກັບອັນນ່າ ໝາກຍົມເນາະ ທາງມີພີ່ນ້ອງ. ເຮືອນເພິ່ນລູກສາວດຽວເດ້ພີ່ນ້ອງເອີຍ. ຄັນຜູ້ໃດຢາກຈອງເປັນເຂີຍກະຕ້ອງໄດ້ມາສູ້ເພິ່ນເດ້ພີ່ນ້ອງເອີຍ. ແມ່ເຖົ້າເພິ່ນບໍ່ໃຫ້ເມືອເຮືອນຜົວ. ເຮືອນສາວມຸກກໍແຄມທາງພີ່ນ້ອງ ຮ້ານເພິ່ນຂາຍເຄື່ອງໃດ໋. ຜູ້ໃດຢາກມາຫຼິ້ນກະຕິດຕໍ່ຫາບ່າວໄຊ ບ່າວໄຊເດີ. ແມ່ເຖົ້າເພິ່ນກະກຳລັງໜຶ້ງເຂົ້າຢູ່ພີ່ນ້ອງ ລ້າງຖ້ວຍເນາະ. ຍາມແລງເພິ່ນກະເຮັດຢູ່ເຮັດກິນເນາະພີ່ນ້ອງເນາະ ຕາມວິຖີອັນນ່າຊົນນະບົດບ້ານເຮົາ ທຳມາຫາກິນ. ນີ້ພີ່ນ້ອງ ເພິ່ນມາຂາຍມັນ. ໂອ້ ຈັກເປົານີ້? ເກົ້າເປົາ. ຕົວນີ້ຈະສູ້ເພິ່ນມາຍົກມັນນີ້ໄດ໋. ເອີ ເພິ່ນມາຂາຍມັນ. ເອີ ກັບບໍ່ຕິດໜີ້ເພິ່ນບໍ່ໄດ້ມາຍົກດອກ. ຕິດໜີ້ບໍ່? ນະ ກັນຈັ່ງໃດນະ? ວ່າຈະກິນຄືນິ້ມແທ້ຊະ ນະນ້ອຍ. ອໍ ນິ້ມ ນິ້ມຢູ່ໃນນີ້ ຜູ້ສາວປະຈຳໝູ່ບ້ານພີ່ນ້ອງ ຜູ້ສາວໃຫຍ່ ເຈ້ໃຫຍ່ບາດນີ້. ນິ້ມ ນີ້ນະກະນິ້ມຢູ່ແລ້ວ. ຂອງເຈ້ບໍ່ມີເດີ ຂອງເຈ້ນະ. ເກົ້າເປົາຊິໄດ້ຈັກລ້ານນີ້ເນາະ? ເອີ ບໍ່ຮອດລ້ານເດນີ້ເນາະ. ມັນລົງເລີຍ. ເທົ່າໃດນີ້ນະ 2,400 ບໍ່? 4,200 4,200 4,200 ຊິໄປກົ້ນມາຂາຍນະ. ໂຈ້ກົ້ນແລ້ວບໍ່ນີ້ນະ? ບໍ່ ໂຕໂຈ້ ໂຈ້ກົ້ນແລ້ວບໍ່? ກົ້ນຢູ່ບໍ່? ອໍ ໃສ່ໄດ້ ຍັງບໍ່ໃສ່ເລີຍ. ໂຈ້ກ່ອນບໍ່ ລາຄາມັນລົງ. ໂຈ້ເມື່ອຍນີ້ກໍປານນັ້ນ ຊິຕາຍເລີຍ. ເມື່ອຍ ຂ້ອຍເຮັດນາໃຫ້ມັນ ກວ່າແຫຼະ. ເຮັດນາພວກເຮົາແລ້ວແລ້ວພັດແລ້ວ. ແມ່ນບໍ່ນະ? ງັດມັນບໍ່ແມ່ນງ່າຍ. ເຈົ້າຂອງມັນກໍເຈົ້າລະຫໍ່ ເຈົ້າລະຫໍ່ເມືອນີ້ກໍໄດ້ສົບໜຶ່ງ. ພວກເຮົາຢືນເບິ່ງນີ້ກໍໃຫ້ໄດ້ຫໍ່ໜຶ່ງເດີ. ໄດ້ ໄດ້ ຄັນສ່ວນຫຼາຍລະຄັນຖ່າຍຄົນ ຄັນຖ່າຍຜູ້ອື່ນນະບໍ່ດັງ ຄັນຖ່າຍຜູ້ເຈົ້າຮັບປະກັນ ລະເບີດທົ່ວເທິງແນ່ນອນ. ສຽງດັງບໍ່? ສຽງດັງ. ຕັດຜົມ ຕັດອັນສະ ສະເພາະຈັ່ງໜ້າປີ້ຫັ້ນເດ້ ຄືຊິເປັນກະລ່ອງຢູ່. ໄດ້ຈັກຮ້ອຍ? ຊິເພິ່ນໄລ່ເງິນໃຫ້ ບໍ່ໄດ້ ຫຶ? ເອີ ເພັດແລນນອນ 304 ແມ່ນນະ ປະຈຳປີບຽນເຮີ້ຍ 600,000 ປາຍ ເຈັດ ໂອ້ 700,000 ປາຍ ແມ່ນບໍ່? ເດ້ເກົ່າ 720,000 ກາເຟ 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 ເຈົ້າຂອງ ໄດ້ 720,000 ພີ່ນ້ອງເອີຍ. 20,000 ປາຍ. ຕຽ. ໂອ້ຍ ຄັກກະຢ້ານດອກ ຄົນສອນ ບັດຄົນຂັບບໍ່ຄັກນະ. ອັນເວົ້າພື້ນອັນຜູ້ປານໃດ ອັນສະຫຼະຊື້ລົດປານນີ້ກະຄົນຂັບພຸ້ນ ໂຕຊິວ່າໄດ້ຊະ. ຢາກໄດ້ບໍ່ ຊິເອົາມາໃຫ້. ເອົາຄັນນີ້ຊະໄປ. ແຖມຄົນຂັບໃຫ້ພ້ອມເລີຍ ຄັນແມ່ນຊື້ເທົ່າໃດນະ. ແຖມບໍ່ເລັ່ງບໍ່? ໄປເຈົ້າ ບໍ່ໄຫວເດ້ ແຖມບໍ່ເລັ່ງຢູ່ບໍ່? ໂອ້ຍ ບໍ່ໄດ້ ສະເພາະອັນຄັນຢາງຮົ່ວ ແມ່ນແຫຼະ. ຂັບຂີ່ບໍ່ໄດ້ ກະຕິດບໍ່ໄດ້ ບໍ່ເທົ່ານັ້ນ ກະວ່າອັນຂີ່ໄດ້ແລ້ວກະສະບາຍສຸກ ແລ້ວກະ ໂອ້ຍ ເຊົາ ບາດນີ້ນະ ຈະມາໄກ ບາດນີ້. ບໍ່ ເຈົ້າລະຫໍ່ເດີ. ເຮົາໄດ້ຈະຜູ້ຖ່າຍ ໄດ້ຈະບໍ່ໃຫ້ບໍ່? ຫົວຍ້ອຍເລີຍພີ່ນ້ອງ ຜູ້ໄດ້ເງິນ. ບໍ່ແມ່ນໄດ້ຈົບເທົ່ານີ້ນະ ບັກຄຳບໍ່ໄດ້ໜ້າບໍ່ໄດ້ ໃຫ້ມາໃສ່ໄດ້ໄໝ? ເອົາ ໃຈ ຂອບໃຈເດີ. ໂອ້ຍ ພີ່ນ້ອງເອີຍ ງົວເຂົ້າຕາມກາງບ້ານ ເຂົາປ່ອຍງົວເດ້ພີ່ນ້ອງເອີຍ ປ່ອຍງົວປ່ອຍຄວາຍເນາະ ຢູ່ບ້ານເນາະ. ຕອນນີ້ກະກຳລັງຊິຄ່ຳເລີຍນະພີ່ນ້ອງເນາະ ຕາເວັນຕົກແລ້ວ ຕາເວັນຕົກແລ້ວ. ນີ້ ເພິ່ນມາແຕ່ສວນເພິ່ນ. ເຮົາເດືອນ 5 ຍາມເຊົ້າກໍອົມນ້ຳ ຍັງກໍໄດ້ຕົ້ມແຫຼະ ບໍ່ຕົ້ມກໍບໍ່ໄດ້ ຕົ້ມຢູ່ກ່ອນລະ. ມາແລ້ວບໍ່? ໃຜ? ທັນໄດ້ມາຢູ່. ຍັງແຫຼະ ຍັງ. ບໍ່ ຢ່າງນັ້ນມັນບໍ່ໄດ້ມາງ່າຍນະ ຄັນມາກໍເປັນດຶກ ແນວເພື່ອເພິ່ນຊິແລ້ວເນາະ. ຄືຄັນ 11 12 ໂມງມັນແລ້ວຊິຮອດ. ໄປນະ ໄປບ້ານໃດເກາະ? ບ້ານນາເຮືອງ. ບ້ານນາເຮືອງ. ເມືອງໃດ? ເມືອງອັນ ໄຊບູລີ. ເມືອງໄຊບູລີພຸ້ນ. ໂອ້ ໄກນີ້ຊະ ຂຶ້ນກັບໂຄເຊ ອັນ ເຊບັ້ງໄຟພຸ້ນແລ້ວ. ກໍບໍ່ໄກປານໃດ. ໄຊບູລີເຕີບໜຶ່ງແຫຼະ ໄປມື້ດຽວນີ້ກໍຮອດແລ້ວ ແຕ່ໄດ້ແກ່ໄປກໍບໍ່ໄກປານໃດ. ລົດຈັກ ຂັບລົດຈັກມາໄປກັບ. ໂອ້ຍ ບາງຄັ້ງກໍຍ່າງໄປກໍບໍ່ໄດ້ຮອດບົນມືນະ ຍ່າງແຕ່ໂນນຍາງໄປກໍຄາວດຽວນີ້. ມືດແລ້ວ ມືດແລ້ວ. ມືດແລ້ວພີ່ນ້ອງເອີຍ ພາພີ່ນ້ອງເລາະອັນແຖວໃນພີ້ເບິ່ງກ່ອນພີ່ນ້ອງ. ນີ້ເຂົ້າມາໃນພີ້ເດີພີ່ນ້ອງເອີຍ ສານດັດແປງ ຍັງແອ້ມຫຍ້າແອ້ມໄມ້ໄຜ່ໄມ້ຫຍັງກໍມີ ຍັງມີພີ່ນ້ອງ ບ້ານຂອງເຮົາໃຊ້. ໂອ້ ມື້ນີ້ລົມອີ່ຫຼີພີ່ນ້ອງເອີຍ ລົມແຮງໆ ຄືຝົນຊິຕົກເນາະ ບັນຍາກາດຄືຝົນຊິຕົກ. ຝົນຕົກຮຳດອກມ່ວງບໍ່ຈັກບາດນີ້ ມັນໃກ້ແລ້ວເນາະພີ່ນ້ອງເນາະ ດຽວນີ້ກໍເດືອນ 3 ເດືອນ 2 ເດືອນ 3 ແລ້ວ ຮຳດອກມ່ວງ. ປີນີ້ໝາກມ່ວງດົກໆ ພີ່ນ້ອງເອີຍ. ສອງສາມມື້ຄືຫຼັງເລີ່ມຮ້ອນພີ່ນ້ອງ ເລີ່ມວ່າກັບມາໜາວອີກແລ້ວ. ຢູ່ພີ້ຈະມີຮ້ານນີ້ພີ່ນ້ອງເອີຍ ມີຮ້ານນີ້. ເອົາ ພີ່ນ້ອງ ຖືວ່າຄລິບນີ້ກະຝາກພີ່ນ້ອງໄວ້ພຽງສ່ຳນີ້ເດີພີ່ນ້ອງເດີ ໄວ້ພົບກັນຄລິບໜ້ານະພີ່ນ້ອງເນາະ. ຂໍຂອບໃຈຜູ້ທີ່ເຂົ້າມາຮັບຊົມ ແລະ ຕິດຕາມນະພີ່ນ້ອງເນາະ. ຝາກຕິດຕາມ ຝາກກົດໄລໃຫ້ກັນແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃນການສ້າງຄລິບຕໍ່ໄປເນາະ. ທ້າຍນີ້ກະກ່າວຄຳວ່າສະບາຍດີພີ່ນ້ອງ.